ດຽວມາເບິ່ງຮອບນີ້ຈະພາທຸກຄົນວິເຄາະກຣາຟຂອງ BTC ອໍເດີນີ້ໄປຫຼາຍໜ້ອຍໜຶ່ງ ວ່າເປັນອໍເດີທີ່ບໍ່ໝັ້ນໃຈວ່າມັນຈະສາມາດຈະລົງແດງໄດ້. ນີ້ກະເທຣດທີ່ຄາເຟ້ ອໍເດີນີ້ອອກຫຼາຍໜ້ອຍໜຶ່ງ. ດຽວຈະໃຫ້ທຸກຄົນເບິ່ງໂຊນນີ້ທີ່ຈະເທຣດ ກະຄືໂອກາດທີ່ມັນລົງນີ້ສູງ ເຖິງແມ່ນວ່າໃນອະດີດມັນຈະສະຫຼັບ ແຕ່ໂຊນນີ້ນີ້ໂອກາດສ້າງກຳໄລນີ້ຄ່ອນຂ້າງວ່າຈະຫຼາຍ. ຢາກໃຫ້ທຸກຄົນເບິ່ງ ໂຕນີ້ນີ້ໄປໃຊ້ໃຫ້ມັນຫຼາຍຂຶ້ນ ຜົນລັບທີ່ອອກມາຈະດີ. ເຫັນບໍ່? ພອດເມື່ອກີ້ມີແຕ່ 700 ປາຍເນາະ ການອອກອໍເດີໃຫຍ່ແບບນີ້ກໍສາມາດຮອດ 1000 ຫຼຽນເລີຍ ວ່າເປັນການອອກອໍເດີໃຫຍ່ທີ່ສຸດໃນຮອບຫຼາຍໆເດືອນທີ່ເທຣດມາ ກະບໍ່ກ້າອອກ ແຕ່ມື້ນີ້ນີ້ອອກໃຫ້ເບິ່ງ ເພາະວ່າຢາກໃຫ້ພອດໂຕນີ້ມັນໂຕຂຶ້ນເປັນ 1000 ຫຼຽນ ກໍເລີຍອອກໃຫ້ທຸກຄົນໄດ້ເບິ່ງ. ມາເບິ່ງກຳໄລນຳກັນ ກຳໄລຢູ່ 255 ໂດລາ. ຖ້າວ່າເຮົາມີຄວາມຮູ້ ເຮົາມີບົດຮຽນ ແຕ່ເຮົາບໍ່ມີຄວາມກ້າໃນການເທຣດ ໃນການອອກອໍເດີ ກະບໍ່ມີກຳໄລເຊັ່ນດຽວກັນ. ມີແຕ່ສິ່ງທີ່ດີຄືເຮົາເກັບໄປເທື່ອລະໜ້ອຍ ສຳລັບພອດການລົງທຶນ. ຄົນໃດທີ່ຫາກະເຂົ້າມາແມ່ນ ໂອ້ ສິ່ງທີ່ດີທີ່ສຸດແມ່ນເກັບມື້ລະໜ້ອຍ 10% ຂອງພອດ ຖືວ່າດີທີ່ສຸດ. ສຳລັບຄົນໃດທີ່ຢາກລົງເລິກແມ່ນຈິ້ມລິງທີ່ໜ້າໂປຣໄຟ ແລະ ຈະມີລາຍລະອຽດ ແລະ ຄລິບວິດີໂອ ໄຟລ໌ບົດຮຽນໃຫ້ຟຣີ ໃຫ້ໄປສຶກສາເບິ່ງ.